ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຄູ່ສູ່ຄົນເດີເນາະ ທີ່ວ່າຕິດຕາມຊ່ອງຂອງເຮົາ ຫຼືວ່າຄົນທີ່ເຂົ້າມາເບິ່ງໃໝ່ນັ້ນເອງ. ມື້ນີ້ເຮົາຊິພາທຸກຄົນມາລ້າງເຄື່ອງມືຖືຍີ່ຫໍ້ Oppo ນັ້ນເອງເນາະ ທີ່ວ່າຫຼິ້ນໄປແລ້ວມັນກະເດ້ງ ແລ້ວກະຄວາມຈຳມັນເຕັມນັ້ນເອງເນາະ. ເນາະ ມືຖືເຮົາລ້າງແບບໃດທີ່ວ່າບໍ່ໃຫ້ມັນຕິດ Gmail ນັ້ນເອງເນາະ. ກ່ອນອື່ນໝົດເຮົາກໍມາທີ່ຕັ້ງຄ່ານັ້ນເອງເດີພີ່ນ້ອງເດີ ທີ່ຕັ້ງຄ່າເນາະ. ຫຼັງຈາກນັ້ນເຮົາມາຫາຄຳວ່າບັນຊີໄຮ້ຊິງກ່ອນເນາະ ເຮົາມາລົບບັນຊີອອກກ່ອນເນາະ. ນີ້ ໃນນີ້ ນີ້ເນາະ ບັນຊີ Gmail ໂຕສາວຕ້ອຍເນາະ 123.p@gmail.com ນີ້ເນາະ ເຮົາຕ້ອງໄດ້ລົບໂຕນີ້ອອກກ່ອນນີ້ເນາະ. ແລ້ວເຮົາກໍລົບອອກເນາະ ນີ້ເນາະ ນີ້ກໍລົບອອກ. ເຮົາລົບອອກແລ້ວເຮົາກັບບາດນີ້ເນາະ ກັບບາດນີ້ເຮົາມາຫາການຕັ້ງຄ່າເພີ່ມເຕີມນີ້ເນາະ ໃນການຕັ້ງຄ່າເພີ່ມເຕີມ ເພາະວ່າເຮົາຈະລ້າງເຄື່ອງນີ້ເນາະ. ເຮົາເລື່ອນມາຫາຄຳວ່າໂຕລຸ່ມສຸດນີ້ເນາະ ສຳລອງຂໍ້ມູນ ແລະ ຣີເຊັດນີ້ເນາະ ໂຕນີ້ເນາະ ເຮົາກົດເຂົ້າ. ຫຼັງຈາກນັ້ນເຮົາກໍເລືອກຄືນຄ່າ ຄືນການຕັ້ງຄ່າຈາກໂຮງງານນີ້ເນາະ ໂຕລຸ່ມສຸດນີ້ເນາະ ເລືອກໂຕນີ້ເລີຍ. ຫຼັງຈາກນັ້ນມັນກໍຈະບອກວ່າຣີເຊັດການຕັ້ງຄ່າລະບົບ ຫຼືວ່າລົບຂໍ້ມູນເນາະ ລົບເນື້ອຫາການໂທ ລົບ SMS ແລະ ຂໍ້ມູນທັງໝົດ. ເຮົາເລືອກໂຕທີໜຶ່ງເລີຍເນາະ ນີ້ເນາະ ຣີເຊັດການຕັ້ງຄ່າລະບົບຂອງມືຖືໂຕນີ້ເນາະ ເພື່ອໃຫ້ຂໍ້ມູນຢູ່ໃນເຄື່ອງຫຍັງທຸກຢ່າງນີ້ເນາະ ມັນຄືນຄ່າໂຮງງານເນາະ. ເຮົາກົດເລີຍເນາະ ຣີເຊັດ ກົດຣີເຊັດເລີຍເນາະ. ນີ້ເນາະ ຫຼັງຈາກນັ້ນນີ້ເຮົາກົດຕົກລົງເນາະ. ແລ້ວເຮົາກໍມາເລືອກໂຕທີສອງບາດນີ້ ລົບເນື້ອຫາ ແລະ ການຕັ້ງຄ່າທັງໝົດເນາະ ນີ້ເນາະ ລົບເນາະ ນີ້ເນາະ. ຂໍ້ມູນມັນກໍຈະຫາຍ ແລ້ວກໍຄືນຄ່າໂຮງງານ ແລ້ວກໍມັນກໍຣີບູດເຄື່ອງ ແລ້ວເຄື່ອງມັນກໍຈະເປີດໃຊ້ງານ ແລ້ວໂທລະສັບມັນກໍບໍ່ເດ້ງບໍ່ຄ້າງອີກເນາະ ເພາະວ່າເຮົາຫຼິ້ນໄປດົນໆແລ້ວ ການສະສົມ ການຫຍັງ ເອີ້ນວ່າບໍ່ຈັກຮູບເອກະສານຫຍັງຕ່າງໆເນາະ ເຄື່ອງມັນກະທຳງານຕະຫຼອດ ແລ້ວເຮົາກໍມາຄືນຄ່າໂຮງງານໃຫ້ມັນ ເພື່ອໃຫ້ມັນທຳງານໄດ້ປະສິດທິພາບອີກຄັ້ງເນາະ. ສຳລັບວິທີການລ້າງເຄື່ອງມືຖື Oppo ນີ້ ທຸກຄົນຢູ່ເຮືອນຢູ່ຊານເນາະ ສາມາດເຮັດໄດ້ດ້ວຍຕົວເອງ ພຽງແຕ່ເບິ່ງຄລິບຂ້າພະເຈົ້າແນະນຳນັ້ນເອງເນາະ. ອັນນີ້ເຮົາແນະນຳສຳລັບຄົນທີ່ວ່າບໍ່ຮູ້ນັ້ນເອງ ເພາະວ່າຄົນທີ່ຮູ້ແລ້ວເຮົາກໍຕ້ອງຂໍອະໄພນຳເນາະ ເພາະວ່າບາງທ່ານກໍຊິເກັ່ງກວ່າຂ້າພະເຈົ້ານັ້ນເອງເນາະ ເພາະວ່າຂ້າພະເຈົ້າກໍພໍຮູ້ວິທີແກ້ໄຂ ແລ້ວກໍແນະນຳບາງຄົນທີ່ວ່າຢາກລ້າງເຄື່ອງໂດຍບໍ່ເສຍຄ່າໃຊ້ຈ່າຍຫຍັງເລີຍນັ້ນເອງເນາະ. ຫຼັງຈາກນັ້ນເຮົາກໍມີແຕ່ລໍຖ້າມັນເປີດເຄື່ອງຂຶ້ນມາ. ຫຼັງຈາກນັ້ນເຮົາກໍມາໃສ່ Gmail ຫຼືວ່າຕັ້ງ Gmail ໃໝ່. ສຳລັບຄລິບການຕັ້ງ Gmail ເນາະ ເຮົາກໍໄດ້ເຮັດໄວ້ແລ້ວຢູ່ໃນຊ່ອງນີ້ ທຸກຄົນກໍສາມາດເຂົ້າໄປເບິ່ງໄດ້ເນາະ ເລື່ອນຫາວິດີໂອທີ່ວ່າເຮົາແນະນຳເນາະ ມີຫຼາຍໆເນາະໃນຊ່ອງເນາະ. ມີແຕ່ລໍຖ້າໃຫ້ມັນເປີດເຄື່ອງເອງ. ສຳລັບການລ້າງເຄື່ອງມືຖື Oppo ຫຼືວ່າມືຖືລຸ້ນອື່ນ ຂ້າພະເຈົ້າກໍໄດ້ເຮັດແລ້ວຢູ່ໃນຊ່ອງເນາະ. ຖ້າວ່າທຸກຄົນເຫັນວ່າຄລິບເຮົາເປັນປະໂຫຍດເນາະ ເຮົາກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມເນາະ ຊ່ອງຂອງເຮົາແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບນັ້ນເອງເນາະ. ເຈີກັນໃໝ່ EP ໜ້າເນາະ ມີແຕ່ເຮົາຊິລໍໃຫ້ມັນເປີດເຄື່ອງຂຶ້ນ ແລ້ວກໍຄືວ່າໃຊ້ງານປົກກະຕິນັ້ນເອງເນາະ. ສຳລັບການຕັ້ງ Gmail ກໍຄືວ່າແຫຼະເນາະ ໃຫ້ໄປເບິ່ງຢູ່ໃນຊ່ອງເຮົາ ເພາະວ່າເຮົາເຮັດແນະນຳແລ້ວເນາະ ເປັນຄລິບນັ້ນເອງເນາະ. ຂໍຂອບໃຈເນາະ.